ມື້ນີ້ເຮົາຈະມາເທັສສະປີດຂອງນຳເບີ ETL ເນາະ. ພາຍຫຼັງເຮົາຊື້ເບີ ETL ມາແລ້ວ ຈະມາກົດເທັສສະປີດຢູ່ນີ້ເລີຍເນາະ. ກົດປຸ່ມໃສ່ ເລືອກໂປຣແກຣມເທັສສະປີດ ໂອ້ ສະປີດເທັສເນາະ. ແລ້ວກໍກົດປຸ່ມເລີຍ. ດາວໂຫຼດ37.8ເນາະ, ອັບໂຫຼດຈະໄດ້35. ແຮງໂຄດໆເລີຍຈ້າ.